ເຈົ້າ ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ພາມາເລາະເບິ່ງຕົ້ນໝາກກຽງຢູ່ໜ້າເຮືອນ ເປັນໝາກຫຼາຍເຕີບ. ແລະກະພາມາເບິ່ງນ້ຳສ້າງນ້ອຍ ທີ່ເຮົາຂຸດໄວ້ນີ້ເນາະ ເລິກປະມານເກືອບແມັດໜຶ່ງ ແຕ່ວ່ານ້ຳກໍອອກມາເລື້ອຍໆ ຕັກຖ້ຽວໜຶ່ງກໍໄດ້ປະມານສອງສາມຄຸໃຫຍ່ນີ້ເນາະ. ແລ້ວລໍຖ້າອີກປະມານເຄິ່ງຊົ່ວໂມງ ຫຼື ຊົ່ວໂມງໜຶ່ງກໍມາຕັກໄດ້ອີກ ເອົາໄວ້ຫົດຕົ້ນໄມ້ ເປັນທາງເລືອກໜຶ່ງໃນການປະຢັດ ອອກກຳລັງກາຍໄປນຳ ແລ້ວກໍໄດ້ສຸຂະພາບດີ. ອ້າວ ຄລິບນີ້ກໍທໍ່ນີ້ ຖ້າເບິ່ງ ລໍເບິ່ງຕໍ່ໄປ ຍາມແລ້ງ ເດືອນ 4 ເດືອນ 5 ຊິເປັນແນວໃດ. ຂໍໃຫ້ທຸກທ່ານຈົ່ງມີສຸຂະພາບແຂງແຮງກັນທຸກຄົນເດີ ສາທຸ.